ບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍຄືມາຫາເລາະສົ່ງມັນພີ່ນ້ອງເອີຍ ມັນທີ່ຂຸດ ແລ້ວກໍບ່າວແພນຊ່ອຍຊື້ ເລາະສົ່ງມັນ ເລາະ ມີໃຜຢູ່ເຮືອນຢູ່ບໍ່ເດ້? ເຮັດຫຍັງ? ປູກຜັກ ສະບາຍດີ ຊົ່ວ ລູກເຮັດໃຫ້ລະມັກເຂົາອັນນີ້ ຜັກ ວ້າ ປູກແຕ່ຜັກບົວນີ້ລໍນີ້ ຜັກບົວເພິ່ນເອົາໃຫ້ ໄປລວມເພິ່ນເອົາໃຫ້ກໍມາປູກ ອັນນັ້ນຈະເພິ່ນໜ້າຕີກເອົາໃຫ້ກໍມາປູກ ຍາຍປິງເອົາໃຫ້ກໍມາປູກ ອາແຕເອົາໃຫ້ກໍມາປູກ ສະບາຍດີ ມັນກໍຜັກຢູ່ປ່ານີ້ນະນີ້ ຢູ່ກັບໃຜ? ຢູ່ຄົນດຽວ ເຂົາໄປໂຮງຮຽນ ຈັກແມ່ນໃຜຕາຍ ລູກສາວແມ່ໃຫຍ່ໂທ ລາວເປັນຫຍັງນະ? ລົດຕຳຢູ່ກຸງເທບ ເຂົາບໍ່ເອົາມາຕິ? ຈັກແຫຼະ ເຂົາຊິໄປເອົາຢູ່ຈັກ ກຳລັງຊິໄປເອົາວ່າ ເຮົາໄດ້ຍິນແບບອີກແລ້ວ ບໍ່ໄດ້ຈັກເນາະ ຢູ່ໄຮ່ນານີ້ ຄືວ່າໄປ ເຮົາບໍ່ໄດ້ສູ້ ຂັບລົດກັບຜົວ ລົດຈັກແລະລົດໃຫຍ່ເຂົາມາຕຳເອົາ ຜົວກໍຈັກຊິຟື້ນບໍ່ຟື້ນ ໂອ້ຍ ຫາກເມຍນັ້ນຕາຍກັບໝໍ ຜົວນະເຮີ້ຍ ຜົວກໍນ້ອງຊ່າງເພີນ ບ້ານນ້ອງຫ້ອຍປັງ ຊ່າງເຮັດເຮືອນຫັ້ນແຫຼະ ມາເອົາໂລດນີ້ ຢາກກໍມາເກັບເອົານີ້ ນີ້ ຜັກນີ້ ນີ້ ໃສ່ປົ່ນໃສ່ແຈ່ວ ກຳລັງປູກຄືກັນ ບໍ່ໄດ້ຫົດຜູ້ຂ້າຜົວກັບລູກ ວ່າແຕ່ປູກໃຫ້ເຂົາເນາະ ນີ້ແຫຼະນີ້ ມີຢູ່ບໍ່ຜັກຊີ? ຜັກຊີ ນັ້ນເດ້ ກຳລັງລົງ ລາວບໍ່ມີນະ ກຳລັງລົງ ເຂົາເຈົ້າເອົາລະເອົາໃຫ້ໄປ ແລ້ວເພິ່ນກໍເອົາໃຫ້ ເຈົ້າ ຕາບໍ່ເຫັນດ້ານງຸ້ມໄປທ່ານ ຈະມາຖີ່ເອົານີ້ ຈັກມັນຫຍັງ ໂອ້ຍ ເຂົາຫົດໃຫ້ມັນປຽກເນາະ ຈາກໃສ່ ໂອ້ຍ ອອກກ່ອນເດີ ອອກສວນກ່ອນ ນ້ອງເອີຍ ຄັນບໍ່ເຫັນຄັນຢາກ ໂອ້ຍ ໄປຂໍໝູ່ກໍໄດ້ ຄັນຫຼານກໍຢູ່ໄກແທ້ ໂອ້ຍ ແກງຢູ່ຄູ່ມື້ ຢາກໄດ້ຫຍັງກໍແກງ ຫາ ສະບາຍດີເດີ ຢູ່ດີມີແຮງເດີ ອ້າວ ບ່າວແພນຊື້ມັນ ເອີ ຢູ່ດີມີແຮງ ໃຫ້ໄດ້ເງິນ ບໍ່ໃຫ້ເຈັບບໍ່ໃຫ້ໄຂ້ເດີ ຜູ້ຊ່ອຍຜູ້ຊູ້ ພໍ່ໃຫຍ່ ຜູ້ຢູ່ພາກອົງໂຫຄອງ ກໍຢູ່ໃສກໍແລ້ວແຕ່ ຂໍໃຫ້ຢູ່ດີມີແຮງ ບໍ່ໃຫ້ພົບອັນຮ້າຍ ບໍ່ໃຫ້ພານອັນຮ້າຍເດີ ນັ້ນແຫຼະ ສາທຸ ຂອບຄຸນພະເຈົ້າ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃຕ້ ຢູ່ເໜືອ ຢູ່ຝັ່ງໄທ ຢູ່ສະຫະລັດ ຢູ່ໃສກໍແລ້ວແຕ່ ພະເຈົ້າເອີຍ ຊ່ອຍຊູກັນ ຂອບຄຸນ ຂອບຄຸນນະ ອວຍພອນນະ ຫຼານຂ້ານີ້ ປູກຫຍັງນໍ? ຜັກກົກກ້ວຍ ກົກຂ່ານີ້ແຫຼະ ນີ້ນະ ນີ້ຫົວຊຽງໄຂ່ເບິ່ງກ່ອນນີ້ ໄຂ່ໄກ່ມາແຕ່ໃສນະ? ໄຂ່ໄກ່ອັນບໍ່ມັນ ເຂົາວ່າເປັນເພຍເປັນໄພແລ້ວເອົາມາໃສ່ ແມ່ໃຫຍ່ກໍເອົາມາໃສ່ ໄຂ່ໄກ່ແບບໃດ? ເບາະແລ້ວ ບໍ່ແລ້ວ ໄຂ່ໄກ່ເຮົາຕົ້ມ ເອົາຖອກເອົາແລ້ວເດ້ ເອົາແຕ່ທາງໃນມັນນະ ມັນລະເປັນອັນຫາແມ່ກໍມາສົບໄວ້ວ່າ ມັນກໍມີໄມ້ມັນສົບມັນຫຼົ່ນແລ້ວ ເລ່ນຊິຍາວມັນກະແປນ ເບິ່ງເຮືອນເພິ່ນ ເຂົາບໍ່ປູກ ແນ່ແລ້ວນີ້ ຊູແລ້ວເນາະ ເຮັດຈັ່ງໃດ ໂອ້ຍ ກອດເຮັດເຮືອນຂາວລວກເລີຍ ກອດເຮັດ ກອດເຮັດ ກອດເນາະ ໂອ້ ຫົວເລີຍ ໂອ້ຍ ອ້າຍເຂົາມາເຫັນຢູ່ບໍ່ນໍ? ເປັນຈັ່ງໃດເດ ເບິ່ງດູນີ້ ມັນບໍ່ໄດ້ເອົາໃຫ້ເບິ່ງເດີ ເພິ່ນເບິ່ງຄລິບເຮົາຢູ່ບໍ່ເນາະ? ເບິ່ງເດີເຮືອນເຈົ້ານີ້ອ້າຍ ລູກຊາຍເຈົ້າເຮັດນີ້ເປັນຈັ່ງໃດ? ຂາວລວກເລີຍ ເບິ່ງຢູ່ດອກ ເຂົາອີນາງເຂົາອັນນັ້ນເບິ່ງຢູ່ດອກ ເບິ່ງຄັນອ້າຍວ່າ ໂອ້ຍ ຄັກອີ່ຫຼີ ຂໍເງິນນຳພໍ່ອີກ ມາເຮົາບໍ່ ນີ້ພີ່ນ້ອງ ໃຜຈື່ໝານ້ອຍສອງໂຕທີ່ຫັ້ນ ນີ້ເດ້ນີ້ ເມື່ອກ່ອນນີ້ນະເພິ່ນໃຫ້ ສະບາຍດີກໍ ສະບາຍດີດູ ສະບາຍດີ ຂໍ ສະບາຍດີດູ ຂໍມືລູກ ຂໍມືແດ່ ຂໍມື ມື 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 ຂໍມືນະ ຂໍມື ມືມາ ມືມາ ເອົາມືມາໃຫ້ເພິ່ນນະ ມືມາ ເອົາມືໃສ່ ເອົາມືໃສ່ນາງ ເອົາມືໃສ່ ໃສ່ມື ຂໍມືນະ ຂໍມື ຂໍມືລູກ ຂໍມື ໂອ້ຍ ນີ້ນະມືອີ່ຫຼໍນີ້ນະ ນີ້ຂໍມື ເອົານີ້ໃຫ້ຄືແມ່ເຮັດ ຄືອີນາງເຮັດໃຫ້ແມ່ນະ ໂຕທີ່ເປັນຕາແພງແຕ່ຍັງນ້ອຍເດ້ພີ່ນ້ອງ ສອງໂຕ ເອົາມາໃຫ້ປ້າ ເດ້ໂຕໜຶ່ງນະ ເຕ້ຍໆ ວາງອັນ ພໍ່ເພິ່ນບໍ່ອັນນັ້ນ ຜູ້ຂ້າຢ້ານມັນຕາຍ ບັດແລ້ວລຸງໂຕເອົາຂອງກິນມານີ້ແຫຼະ ໃຫ້ລາວກິນ ມາໃຫ້ລາວກໍພີຂຶ້ນເນາະ ລູກອີ່ປຸ້ຍພີ່ນ້ອງ ນີ້ ລູກອີ່ປຸ້ຍ ນີ້ອີ່ປຸ້ຍ ດຽວນີ້ມັນມານີ້ແຫຼະ ດຽວນີ້ນະ ເຂົາຈອງເບິດ ຜູ້ລະສອງ ຜູ້ລະສອງ ບໍ່ໄດ້ເຫົ່າ ຈື່ຮອດແມ່ນ້ອຍ ຜູ້ບໍ່ໄດ້ເຫົ່າ ຄືນຈະໄປມາຫຼາຍຄືວັນ ຈັກຄວາມ ຊື່ແນວໃດນີ້? ໂຈກກີ້ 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 ຮ້ອງມັນກໍເຕັ້ນດົງເດັງດົງເດັງ ມາແຕ່ລວມ ເຫັນບໍ່ ເຕ້ຍໆ ເປັນຕາຊັງ ຄືກັນ ອັນນີ້ຕົວແມ່ ເຮົາກໍຈອງຄືກັນແຫຼະ ເຮົາເດີແມ່ໃຫຍ່ ເມຍບັກໃບນະ ຄັນໄດ້ຂີ່ໃຫ້ເຮົາເດີ ຍ່າ ປາດ ເຕ້ຍໆເດີ ອາບນ້ຳໃຫ້ກໍບໍ່ແພ້ມັນ ມັນໃຫຍ່ເນາະ. ໂອ້ຍ ອີຫຼ້າແມ່ ບໍ່ຄ່ອຍໄດ້ລ້ຽງ ບໍ່ມາລ້ຽງ. ໂອ້ຍ ນັ້ນ ນັ້ນ ດູແຕ່ແທ້ໄດ໋ພີ່ນ້ອງເອີຍ ໄດ້ຮອດກົບມາໃຫ້ພໍ່ໃຫຍ່ ໄດ້ຂຽດມາໃຫ້ພໍ່ໃຫຍ່ ເອົາຂຶ້ນມາໄວ້ທາງນີ້ ບໍ່ໄດ້ຕາຍໄດ໋ ບາດກໍບໍ່ບາດ ປີ້ນທ້ອງໃນນີ້ ມື້ນີ້ກໍຄາບໂຕເລນ ໂຕເລນ ໂຕບັກໃຫຍ່ນີ້ແລ້ວລົງມາ ຄາບມາໃຫ້ເຈົ້າຂອງ ຄາບມາແລ້ວ ວ້າຍ ມຶງໄດ້ມາແຕ່ໃສ ປາໃຫ້ກູ ໜູກໍໄດ້ ໜູທ້ອງຂາວ ໜູນ້ອຍ ລູກມາທຳ ມາຫາເອົານີ້ ໝານຄັກໝາທຸງ ວ້າຍ ບໍ່ໄດ້ ໄດ້ແທ້ ແທ້. ອັນພໍ່ເຂົາປາກອດກັນ ອີແມ່ ຖ່າຍໃຫ້ເຮົາເບິ່ງແດ່ບັກຟ້າ ຄັນມັນດື້ລະຜູກໄວ້ເດີ ຫຼານເອົາໃຫ້ນັ້ນ ຫຼານສາວເອົາໃຫ້ນັ້ນ ໃຫ້ຜູກໄວ້ ເຂົາວ່າ ຄູນແທ້ໆ ນັ້ນເອງນະ ບອກຮອດເລກ ເຈົ້າຂອງຖືກເລກນຳ ສາມເທື່ອແລ້ວ ເທື່ອລະ 5000 ກີບ ພີ່ນ້ອງເອີຍ ເທື່ອລະ 400,000 ຊື້ຂະໜົມໄຂ່ມາໃຫ້ ບອກ ສຸດຕະອິດນັ້ນ ຍາມກ່ຽວຫຍ້າ ພໍ່ໃຫຍ່ລະໄປກ່ຽວຫຍ້າ ພີ່ນ້ອງເອີຍ ໄປເລີຍ ເພິ່ນລະໄປນອນຢູ່ນຳໝ່ອງຄັນນາລະສັກໄວ້ໆຢູ່ ເລກຊິອອກສູ ເລກຊິອອກສູ ລະສູເມືອເດີ ມັນມາລະກໍໄປຊື້ລະຖືກ 5 ບາດຕອນນະ ບາດນີ້ຖືກເທື່ອລະ 5000 ສອງເທື່ອເລີຍເດ້. ຈັກໄດ້ຈັກເດືອນແລ້ວ ເອົາມາບໍ່ໄດ້ເຫິງມັນເລີຍ ໄດ້ 8 ເທື່ອເດືອນ ຕະກີ້ລາວບໍ່ໄດ້ຄ່ອຍລ້ຽງໝາດອກພີ່ນ້ອງ ເດືອນ 4 ພີ່ນ້ອງເອີຍ ຫວ່າງ ເລີຍເອົາມາໃຫ້ລາວລ້ຽງ ຫວ່າງ 5-6 ຄ່ຳນີ້ແຫຼະ ບັດພໍດີມື້ອັນແຮມ 11 ໂຕນ້ອຍໆ ທີ່ມັນເປັນຕາແພງ ຕາແພງນີ້ ໂຕນີ້ແຫຼະ. ເພິ່ນກໍເສຍເດ້ ແຮມ 11 ຄ່ຳເພິ່ນກໍເສຍ ແຕ່ຍັງບໍ່ທັນ ມາເລາະສົ່ງມັນພີ່ນ້ອງເອີຍ ໄປບ້ານເຈ້ດຳກ່ອນ ສົ່ງມັນ ສົ່ງມັນ. ບ້ານສີຂຽວ. ພໍ່ກັບລູກມາແຕ່ໃສເນາະ? ໂອ້ ຫາລ້ຽງຄວາຍບໍ່ ພໍ່ກັບລູກ? ມີໃຜຢູ່ຢູ່ຖຽງນາເຈ້ດຳນີ້? ໄກ່ນ້ອຍ ໄກ່ນ້ອຍ ເຮັດອີ່ຫຍັງຢູ່? ເຮັດຫຍັງຢູ່ໄກ່ນ້ອຍ? ບໍ່ໄດ້ໄປຮຽນບໍ່? ເປັນຫຍັງຄືບໍ່ໄດ້ໄປ? ເລີກແລ້ວ. ເຮັດອີ່ຫຍັງ? ນາງວ່າຊິເຂົ້າມາເສຍປະກັນໄພ. ອັນນີ້ເສຍແລ້ວ. ເອົາມັນມາໃຫ້ ປ້າແພນຊື້ມັນໃຫ້. ສະບາຍດີ ຂອບໃຈຫຼາຍໆເດີ ປ້າແພນ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ລ່ຳລວຍ ລ່ຳລວຍ. ເນາະ ວ່າຊິເມືອເສຍປະກັນໄພ ບໍ່ທັນຫາກະເລີກໂຮງຮຽນ. ເຂົ້າໂຮງຮຽນຢູ່ໃສ? ແມ່ນນີ້ແຫຼະ. ຫ້ອງໃດແຫຼະ? ຈັກປີເຂົ້າຫ້ອງອະນຸບານນະ? ຈັກປີເລີຍນະ? 3 ປີປາຍເດ້. ປາຍຈັກເດືອນລະ? ຈັກເດືອນ? ເດືອນ 7 ເດືອນ 8 ເດືອນ 9 ເດືອນ 10 ເດືອນ 10 ບໍ່ເດືອນ? 3 ເດືອນ. ໂອ້ 3 ປີ 3 ເດືອນລະເດນີ້. 2 ປີປາຍເຂົາກະຮັບນັ້ນ. ພໍ່ໄປໃສຊະ? ພໍ່ວ່າເມືອຫາຫອຍມື້ນີ້ ຫອຍເຫຼືອ. ວ່າແລ້ວເພິ່ນຜູ້ຫາເປັນ. ອັນນີ້ລະຢາກຍອມແລ້ວ ເຂົາວ່າຫາຫອຍນະ. ໄປ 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 ຊິໄປລົງສານສີຂຽວ. ຜູ້ໃດ 5 ລ້ານ 6 ລ້ານ. 6-7 ລ້ານພຸ້ນແຫຼະ ເຖິງຈອງເກີດ. ໂອ້ ເຄື່ອງບິນກໍຫາເງິນໃຊ້ຢູ່ພຸ້ນແລ້ວ. ບໍ່ແຮງປານໃດ ຫາກພໍຫົດຢູ່. ອອກກ່ອນຕັ້ງ 20 ລ້ານເດີຄ່ະ. ບໍ່ ອັນເພິ່ນເພງນັ້ນ ສອງໂຕກໍສາມກໍ 10 ພັນ. ສາມໂຕກໍ 10 ພັນ. ເລີຍປູກມັນແຫຼະ. ປູກມັນພີ່ນ້ອງເອີຍ. ໂອ້ ເຖິງວ່າໄດ້ຊິໄປ ນີ້ຊິໄປຕວດສຸຂະພາບ ເຂົາຊິນັດຢູ່ກຸ້ງຈັກມື້ຈັກຍັງບໍ່ ຮູ້. ຍັງບໍ່ທັນໄດ້ວ່າຊິໄດ້ທ່ອງໄດ້ໄປຢູ່ດຽວນີ້ນະ. ເດືອນ 1 ເດືອນ 2 ພຸ້ນໄດ້ໄປ. ບໍ່ແຮງປານໃດເດີລອຍ. ເ ກວ່າຕົວນັ້ນ. ໄຄ ໄຄກວ່າຕົວນັ້ນ ໄຄກວ່ານີ້. ຂຸດ ເວລາສຳພາດປະມານສິ້ນເດືອນ ປະມານສິ້ນເດືອນ. ກ່ອນໜ້ອຍມາແຕ່ໃສ ໄດ້ກະຕົ້ມມາອີກ ໂອ້. ໄປໄດ້ກະຕົ້ມເຂົ້າມາ ບັດເດືອນໃໝ່ພໍ ພໍດີ. ນ້ອງກະຊິເມືອບ້ານ. ໄປເຍາະເອົາມາບໍ່ ໄປຫຼິ້ນນຳນ້ອງບໍ່? ໂອ້ ລົງ ອັນນັ້ນນະ ປູກຫຍັງເປັນຄູ່ເປັນຄູ່ເທົ່ານັ້ນນະ? ເຂົ້າໂພດ ເອົາປູກໃສ່ຄູ່ບໍ່? ອໍ ແລ້ວກໍເປັ່ງນ້ຳເຂົ້າເລີຍ. ຄັກໆ ອັນນີ້ຍັງບໍ່ຈັກຊິໄປຊື້ຂີ້ໝູໃສມາໃສ່ນີ້ ກໍຊິປູກຢູ່ພໍໄດ້ກິນ. ເຮົາກໍວ່າຊິປູກຢູ່ພໍໄດ້ກິນວ່າ. ລົງເຂົ້າໂພດກັບລົງໝາກຖົ່ວດິນກັບມັນເທົ່ານີ້ແຫຼະ. ແມ່ນ. ເດັກນ້ອຍໄປໃສເບິດຊະ? ທີມງານຜູ້ບ່າວສາວນ້ອຍຢູ່ເພິ່ນນະ. ອີຫຍັງ? ເຫິງເດ້ ໃຊ້ເວລາເຫິງຢູ່. ຄັກແລ້ວພີ່ນ້ອງ ໂອ້ ປູກມັນຫຼາຍເນາະປີນີ້. ເອົາມັນ ເອົາຫົວມັນມາໃຫ້ ກໍເລີຍມາຖາມກ່ອນ ມີຫົວບໍ່? ຄັນມີກໍຊິບໍ່ໃຫ້ ເອົາຫົວມັນມາໃຫ້ຈຸເພິ່ນນີ້ເນາະເອີຍ. ເອົາ ເອີ ມັນນີ້ແມ່ພັງວ່າຕັບຄັນນາໃຫ້ໃຫຍ່ຫັ້ນແຫຼະ ເພາະວ່າເປັນຫົວ. ເອົາມັນມາໃຫ້ ບ່າວແພນຊື້ໃຫ້ເພິ່ນຖົງໜຶ່ງ ເຮົາກໍເອົາໃຫ້ເພິ່ນຖົງໜຶ່ງ ແລ້ວກໍເຈ້ສາຍນຳ ພີ່ນ້ອງເອີຍ. ເອົາສົ່ງມັນ ໄປທາງໃດເລີຍ? ໄປທາງໃດເບິດລະ? ເອົາມັນມາໃຫ້ນີ້ ມັນ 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 ໂອ້. ບ່າວແພນຊື້ໃຫ້ຖົງໜຶ່ງ ຕົວໜຶ່ງເຮົາໃຫ້ໄວ້ໜຶ່ງ ອັນນີ້. ຂອບຄຸນຫຼາຍເດີບ່າວແພນເດີ ແລ້ວກໍຂອບຄຸນບ່າວດາວນຳ ຂໍໃຫ້ຢູ່ດີມີແຮງ ລ່ຳລວຍ ລ່ຳລວຍ. ມັນຈະເປັນຫົວເລີຍ ມັນປູກແຕ່ຍາມມັນ ຍາມຝົນພຸ້ນນະ ຫາກໍມາຂຸດນີ້. ເຕັມ ບັກໃຫຍ່ເນາະ ບັກໃຫຍ່. ໂອ້ ຄືເຂົ້າກັບແທ້ແມ່ກັບລູກນະ. ເອີ ວ້າຍ ເຮັດຫຍັງນ້ອຍເນາະ ນອນຜູ້ດຽວບາດນີ້. ເຂົ້າເຮືອນເຂົ້າງົວແລ້ວ ພໍ່ກໍປ່ອຍງົວໄປຕະກີ້ນີ້ ໄປສະຫວັນໄຊ. ເອົາມັນມາໃຫ້ ປ້າແພນຊື້ມັນໃຫ້. ສະບາຍດີພີ່ນ້ອງ ຂອບຄຸນຫຼາຍໆ. ເຮັດຫວານເດ້ເນາະເຮີ້ຍ. ແຊບຄືກັນນັ້ນແຫຼະ. ສັນ ສັນ ຂອບຄຸນຫຼາຍໆເດີປ້າເດີ ຂອບຄຸນທີ່ເມດຕາ ຂໍໃຫ້ແມ່ປ້າຢູ່ດີມີແຮງ ລ່ຳລວຍ ລ່ຳລວຍເດີ. ສົ່ງມັນໃຫ້ໃຜແດ່ນະ? ແຖວນີ້ແຫຼະ. ບໍ່ໄດ້ແວ່ປະກັນໄພບໍ່? ແລ້ວ ແລ້ວ ເຫັນຢູ່ ເຫັນ ຄົນຫຼາຍຢູ່. ຊິມີໃຜ? ບໍ່ໜ້າເຊື່ອເນາະ. ໂອ້ ມັນຄວາມຕາຍເນາະ. ເອີ ກະໜ້າເນາະ. ອາຍຸຮອດບໍ່ 30? ກໍຢູ່ໃນລາວ 30 ນີ້ບໍ່ຈັກແຫຼະ ເບິ່ງ ພີ່ນ້ອງເອີຍ ປະກາດເປ່ງໆ ເຮົາກໍເລື່ອນເຫັນເຟສຄາວໜຶ່ງ ຄາວໜຶ່ງປະວານປະກາດແຫຼະ ເປ່ງໆ. ເວົ້າກັນແຕ່ເຊົ້າໆພຸ້ນວ່າ ເອີ ຖ້າຊອມເບິ່ງຊາວບ້ານປະກາດ ຖ້າມັນແມ່ນຄວາມຈິງ. ຂ່າວແຕ່ເຊົ້າພຸ້ນບໍ່? ຂ່າວແຕ່ເຊົ້າພຸ້ນ. ເຮົາກໍມາປະກາດຕອນສວຍ. ເອີ ຟັງເບິ່ງ ຖ້າພໍ່ບ້ານປະກາດມັນກໍຄວາມຈິງ. ເຮົາຈັ່ງເວົ້າໄດ້. ເຂົ້າເພິ່ນຄືມາເປີດເລົ້າໄວ້. ໂອ້ຍ ມັນເຂົ້າບໍ່ຢາກແຫ້ງປານໃດເນາະ ຝົນຕົກຫັ້ນເດ. ເປີດໄວ້ຕະຫຼອດເບິດທັງຄືນທັງເວັນນີ້. ເອີ ຄັນຄົນບໍ່ຢູ່ກໍປິດໄວ້. ເຂົ້າເພິ່ນ.